ລາຍການເພື່ອສັງຄົມຍຸຕິທຳ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ມາພົບກັບລາຍການຂອງພວກເຮົາເປັນປະຈຳທຸກວັນອາທິດ ເວລາ 19 ໂມງ 30 ຫາ 20 ໂມງ ແລະ ທຸກວັນຈັນ ເວລາ 10 ໂມງ 30 ຫາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ ແລະ ມາພົບກັນໃນມື້ນີ້ ຮັບໜ້າທີ່ດຳເນີນລາຍການໂດຍ ສີປະໄພ ເພັດປະທຸມມາ. ທ່ານຜູ້ຊົມທີ່ຮັກແພງ, ໃນມື້ນີ້ລາຍການຂອງພວກເຮົາກໍຈະນຳເອົາການສົນທະນາກ່ຽວກັບວຽກງານທະບຽນສານ ມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ລາຍລະອຽດຈະເປັນແນວໃດ, ເຊີນບັນດາທ່ານຕິດຕາມຮັບຊົມໄດ້. ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳພາທ່ານຜູ້ຊົມເຂົ້າສູ່ໄລຍະສົນທະນາຂອງທາງລາຍການ. ໃນມື້ນີ້ທາງລາຍການເພື່ອສັງຄົມຍຸຕິທຳ ຈະໃຫ້ທ່ານຜູ້ຊົມໄດ້ຮັບຊົມການສົນທະນາກ່ຽວກັບວຽກງານທະບຽນສານ, ເປັນຕົ້ນກໍແມ່ນຄວາມໝາຍຄວາມສຳຄັນ, ຄຸນຄ່າຂອງການຢັ້ງຢືນທະບຽນ ແລະ ມີເອກະສານຫຍັງແດ່ທີ່ວ່າຈະຕ້ອງໄດ້ນຳໄປຢັ້ງຢືນນຳອົງການທະບຽນສານ. ພ້ອມດຽວກັນນັ້ນ, ຖ້າຫາກທ່ານໃດທີ່ວ່າຢາກຈະໄປຢັ້ງຢືນທະບຽນສານນັ້ນ, ສາມາດຕິດຕໍ່ສອບຖາມໄດ້ຢູ່ໃສແດ່? ໃນມື້ນີ້ຈະໃຫ້ທ່ານຜູ້ຊົມນັ້ນໄດ້ຕິດຕາມຮັບຊົມ. ເຊິ່ງວ່າທາງລາຍການຂອງພວກເຮົາໃນມື້ນີ້ກໍໄດ້ຮັບກຽດຢ່າງສູງຈາກທ່ານ ບຸນທິດາ ພົມສະຫວັນ ຫົວໜ້າກົມທະບຽນສານ ກະຊວງຍຸຕິທຳ, ເຊິ່ງວ່າທ່ານຈະມາສົນທະນາກັບທາງລາຍການຂອງພວກເຮົາໃນຫົວຂໍ້ດັ່ງກ່າວ. ເຊິ່ງວ່າລາຍລະອຽດຈະເປັນແນວໃດນັ້ນ, ມາພົບກັບທ່ານກັນເລີຍ. ສະບາຍດີທ່ານ. ສະບາຍດີ. ເຈົ້າ, ກ່ອນອື່ນຢາກໃຫ້ທ່ານນັ້ນແນະນຳຕົນເອງໃຫ້ທ່ານຜູ້ຊົມກ່ອນ, ຂໍຮຽນເຊີນ. ຂ້າພະເຈົ້າຊື່ ບຸນທິດາ ພົມສະຫວັນ, ຫົວໜ້າກົມທະບຽນສານ ກະຊວງຍຸຕິທຳ. ເຈົ້າ, ເນື່ອງໃນໂອກາດທີ່ທ່ານເຂົ້າມາຮ່ວມສົນທະນາກັບທາງລາຍການຂອງພວກເຮົາໃນມື້ນີ້, ຢາກຖາມທ່ານວ່າ ທະບຽນສານນີ້ມີຄວາມໝາຍຄວາມສຳຄັນຄືແນວໃດທ່ານ? ເຈົ້າ, ຊັ້ນກ່ອນອື່ນກໍສະແດງຄວາມຂອບອົກຂອບໃຈນຳລາຍການໂທລະພາບເພື່ອສັງຄົມຍຸຕິທຳ ທີ່ໄດ້ເຊື້ອເຊີນຂ້າພະເຈົ້າເພື່ອໄດ້ມາອະທິບາຍ ຫຼືວ່າກ່ຽວກັບວຽກງານທະບຽນສານເນາະ. ເຈົ້າ. ສຳລັບຄວາມໝາຍຄວາມສຳຄັນຂອງວຽກງານດັ່ງກ່າວນີ້ເນາະ, ກ່ອນຈະເຂົ້າສູ່ເນື້ອໃນນີ້ ຂ້າພະເຈົ້າກໍຢາກນຳສະເໜີໃຫ້ເຫັນທີ່ມາຂອງວຽກງານທະບຽນສານຢູ່ ສປປ ລາວ, ສປປ ລາວ ຂອງພວກເຮົານີ້ໜ້ອຍໜຶ່ງເນາະ. ເຈົ້າ. ໂດຍສັງເຂບ. ຊັ້ນ ຖືວ່າວຽກງານດັ່ງກ່າວນີ້ແມ່ນໃນຊຸມປີ 1990 ເນາະ, ຖືວ່າໄດ້ມີກົດໝາຍວ່າດ້ວຍສຳນັກງານທະບຽນສານເນາະ ເລກທີ 04/ສປສ ລົງວັນທີ 8 ມັງກອນ 1992 ເນາະ. ແຕ່ວ່າໃນໄລຍະດັ່ງກ່າວນັ້ນເນາະ ເຖິງວ່າພວກເຮົາມີກົດໝາຍ ແຕ່ໃນພາກປະຕິບັດຕົວຈິງກໍຍັງບໍ່ທັນມີຄວາມພ້ອມຫັ້ນນະ, ໂດຍສະເພາະແມ່ນທາງດ້ານບຸກຄະລາກອນເນາະ. ສະນັ້ນຈົນມາຮອດປີ 2000 ນີ້ເນາະ. ເຈົ້າ. ຖືວ່າທາງກະຊວງຍຸຕິທຳຂອງພວກເຮົາກໍໄດ້ ເອີ້ນວ່າສ້າງນິຕິກຳເນາະ ເປັນດຳລັດຂອງລັດຖະບານຂຶ້ນເນາະ, ເຊິ່ງໄດ້ເວົ້າເຖິງການຈັດຕັ້ງ ແລະ ການເຄື່ອນໄຫວຂອງສຳນັກງານທະບຽນສານ. ເຈົ້າ. ສະເພາະຢູ່ກະຊວງເອງກໍໄດ້ອອກຂໍ້ກຳນົດເນາະ ກ່ຽວກັບການຈັດຕັ້ງ ແລະ ການເຄື່ອນໄຫວຂອງສຳນັກງານທະບຽນສານເນາະ. ຊັ້ນນະ ເຊິ່ງວ່າໄລຍະນີ້ເນາະ ພວກເຮົາກໍຈຶ່ງຄ່ອຍໄດ້ມີການເຄື່ອນໄຫວໃນວຽກງານທະບຽນສານ. ເຈົ້າ. ເນາະ ຊັ້ນນັບຕັ້ງແຕ່ປີ 2000 ຫາ 2008 ນີ້ເນາະ ຖືວ່າພວກເຮົາກໍເຄື່ອນໄຫວຕາມດຳລັດດັ່ງກ່າວເນາະ ແລ້ວກໍກົດໝາຍທີ່ໄດ້ສະເໜີໄປເບື້ອງຕົ້ນຫັ້ນແຫຼະ. ຢູ່ໃນໄລຍະນີ້ ທາງກົມທະບຽນສານນີ້ກໍຈະເຮັດໜ້າທີ່ ຫຼືວ່າພາລະບົດບາດເປັນ ເອີ້ນວ່າຄຸ້ມຄອງມະຫາພາກ ວ່າຊັ້ນຊະ. ເຈົ້າ. ສ່ວນຢູ່ແຂວງນີ້ກໍພວກເຮົາກໍໄດ້ສ້າງເປັນຫ້ອງທະບຽນສານເນາະ ຫຼືວ່າສຳນັກງານທະບຽນສານກໍບໍ່ແມ່ນໃນໄລຍະນັ້ນ ແລ້ວກໍບາງເມືອງຈຳນວນໜຶ່ງ. ເຈົ້າ. ຊັ້ນຈົນມາຮອດປີ 2009 ນີ້ ກົດໝາຍດັ່ງກ່າວໄດ້ຮັບການປັບປຸງເນາະ ເຊິ່ງໃນໄລຍະນີ້ 2009 ນີ້ ຖືວ່າກົມທະບຽນສານນີ້ກໍເຮັດວຽກສອງໜ້າທີ່. ເຈົ້າ. ທັງວຽກງານຄຸ້ມຄອງມະຫາພາກ ແລະ ຈຸລະພາກ. ເຈົ້າ. ເນາະ ໝາຍຄວາມວ່າເຮັດໜ້າທີ່ໃນການຢັ້ງຢືນຄວາມຖືກຕ້ອງຂອງສັນຍາ ແລະ ເອກະສານເຊັ່ນດຽວກັນກັບບັນດາສຳນັກງານຢູ່ແຂວງ ແລ້ວກໍຢູ່ເມືອງ. ເຈົ້າ. ວ່າຊັ້ນຊະ. ພວກເຮົາເຄື່ອນໄຫວພາຍໃຕ້ ຫຼືວ່າຕາມກົດໝາຍສະບັບປີ 2009 ນັ້ນ ຈົນມາຮອດປີ 2022 ເນາະ ພວກເຮົາຈຶ່ງໄດ້ມີການປັບປຸງອີກຄັ້ງໜຶ່ງເນາະ ເຊິ່ງວ່າໃນໄລຍະນີ້ກໍເພື່ອວ່າປັບປຸງເຮັດໃຫ້ການເຄື່ອນໄຫວຂອງວຽກງານທະບຽນສານໃຫ້ມີຄວາມສອດຄ່ອງ ໃຫ້ມີ ເອີ້ນວ່າ ຂັ້ນຕອນກຳນົດລະອຽດຕື່ມເນາະ ເພື່ອເປັນພື້ນຖານໃຫ້ແກ່ການຢັ້ງຢືນທະບຽນສານນັ້ນ. ເຈົ້າ. ສະນັ້ນ ກ່ຽວກັບຄວາມໝາຍຂອງວຽກງານດັ່ງກ່າວນີ້ແລ້ວເນາະ ຖືວ່າທະບຽນສານນີ້ແມ່ນການຢັ້ງຢືນຂອງອົງການທະບຽນສານເນາະ ກ່ຽວກັບຄວາມຖືກຕ້ອງຕາມຄວາມເປັນຈິງ ແລະ ຕາມກົດໝາຍຂອງສັນຍາ ແລະ ເອກະສານ. ເຈົ້າ. ຕາມທີ່ກົດໝາຍໄດ້ກຳນົດ ຫຼືວ່າຕາມຄວາມສະໝັກໃຈຂອງຜູ້ຮ້ອງຂໍເນາະ ຫຼືວ່າຄູ່ສັນຍາທີ່ສະເໜີມາໃຫ້ອົງການທະບຽນສານເພື່ອພິຈາລະນາຢັ້ງຢືນນັ້ນ. ເຈົ້າ. ເນາະ ຊັ້ນ ການຢັ້ງຢືນຂອງອົງການທະບຽນສານນີ້ ໝາຍເຖິງວ່າມັນແມ່ນການຮັບຮູ້ ວ່າຊັ້ນຊະ ມັນແມ່ນການຮັບຮູ້ຂອງອົງການທະບຽນສານ ກໍຄືນາຍທະບຽນສານ ກ່ຽວກັບສັນຍາ ແລະ ເອກະສານດັ່ງກ່າວນັ້ນ ວ່າມັນມີຄວາມຖືກຕ້ອງຕາມຄວາມເປັນຈິງ ແລະ ຕາມກົດໝາຍ. ເຈົ້າ. ໂດຍທີ່ນາຍທະບຽນສານກໍຈະໄດ້ລົງລາຍເຊັນເນາະ ແລ້ວກະຕາປະທັບຂອງອົງການທະບຽນສານ ຢູ່ໃນເອກະສານດັ່ງກ່າວນັ້ນ. ເຈົ້າ. ເນາະ ອັນນັ້ນກໍຢາກຍົກໃຫ້ເຫັນວ່າມັນ ຄວາມໝາຍຂອງທະບຽນສານເປັນຄືແນວນັ້ນແຫຼະ. ສະນັ້ນວຽກງານດັ່ງກ່າວນີ້ເວົ້າລວມແລ້ວມັນໄດ້ປະກອບສ່ວນເຂົ້າໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍເນາະ ແລະ ສ້າງລັດໃຫ້ເປັນລັດທີ່ປົກຄອງດ້ວຍກົດໝາຍ. ເຈົ້າ. ເນາະ ບໍ່ສະເພາະແຕ່ເທົ່ານັ້ນເນາະ ວຽກງານດັ່ງກ່າວນີ້ມັນກໍເປັນສ່ວນໜຶ່ງຂອງການບໍລິຫານວຽກງານຍຸຕິທຳເນາະ ແນໃສ່ປ້ອງກັນ ຫຼື ຫຼຸດປະລິມານຂໍ້ຂັດແຍ່ງຫັ້ນແຫຼະ ທີ່ຈະເກີດຂຶ້ນເນາະ ເພາະວ່າໃນການພິຈາລະນາຢັ້ງຢືນຂອງອົງການທະບຽນສານນີ້ ໝາຍວ່ານາຍທະບຽນສານຈະໄດ້ຄົ້ນຄວ້າ ກວດກາ ພິຈາລະນາເບິ່ງເນື້ອໃນຕ່າງໆ ຢູ່ໃນສັນຍາຫັ້ນວ່າມັນມີຄວາມຖືກຕ້ອງຕາມຄວາມເປັນຈິງ ແລະ ສອດຄ່ອງຕາມກົດໝາຍແລ້ວບໍ່. ເຈົ້າ. ເນາະ ອັນນັ້ນປ້ອງກັນຕັ້ງແຕ່ຫົວທີ. ເຈົ້າ. ວ່າຊັ້ນຊະເນາະ. ນອກຈາກນັ້ນແລ້ວ ເອກະສານທີ່ໄດ້ຮັບການຢັ້ງຢືນນີ້ ກໍຈະໄດ້ຖືກເກັບຮັກສາເປັນໄລຍະເວລາດົນພໍສົມຄວນເນາະ ຄືຢູ່ໃນນີ້ ສຳລັບສັນຍາແລ້ວຈະຮັກສາຢູ່ 20 ປີ ເຈົ້າ ເປັນສະບັບເຈ້ຍເນາະ. ພວກເຮົາມີສອງລະບົບໃນການ ຫຼືວ່າຖານຂໍ້ມູນໃນການເກັບຮັກສາສັນຍາ ແລະ ເອກະສານນີ້ ຄືເປັນລະບົບເຈ້ຍ ແລ້ວກະລະບົບເອເລັກໂທຣນິກເນາະ. ເຈົ້າ. ສ່ວນລະບົບເອເລັກໂທຣນິກນັ້ນແມ່ນຈະຮັກສາໄປຕະຫຼອດ, ສ່ວນລະບົບເຈ້ຍນີ້ແມ່ນ 20 ປີ ນັບຕັ້ງແຕ່ມື້ທີ່ສິ້ນສຸດສັນຍາ. ເຈົ້າ. ວ່າຊັ້ນຊະ. ເຈົ້າ. ເນາະ ອັນນັ້ນອັນທີໜຶ່ງເນາະ ແລະ ນອກຈາກນັ້ນ ເອກະສານເນາະ ແມ່ນຮັກສາໄວ້ຢູ່ 10 ປີ. ເຈົ້າ. ສຳລັບເອກະສານເນາະ ນັບຕັ້ງແຕ່ມື້ສິ້ນສຸດຂອງເອກະສານດັ່ງກ່າວຫັ້ນເນາະ. ເຈົ້າ. ແລະ ວຽກງານດັ່ງກ່າວນີ້ມັນກໍໄດ້ປະກອບສ່ວນເຂົ້າໃນການສ້າງລາຍຮັບງົບປະມານຂອງຊາດ ວ່າຊັ້ນຊະ ໃນການເກັບຄ່າທຳນຽມ ຄ່າບໍລິການຕ່າງໆນັ້ນ. ເຈົ້າ. ເຈົ້າ ນັ້ນກໍຄືເປັນຄວາມເປັນມາຂອງວຽກງານທະບຽນສານ ລວມໄປເຖິງຄວາມໝາຍຄວາມສຳຄັນຂອງການຢັ້ງຢືນທະບຽນສານ ແລະ ຕໍ່ມາຢາກຖາມທ່ານວ່າ ເອກະສານທີ່ວ່າຈະນຳມາຢັ້ງຢືນນຳທະບຽນສານນີ້ມີຫຍັງແດ່ທ່ານ? ສຳລັບເອກະສານທີ່ຈະນຳມາຢັ້ງຢືນຢູ່ອົງການທະບຽນສານນີ້ເນາະ. ເຈົ້າ. ເວົ້າລວມແລ້ວກໍໄດ້ກຳນົດຈະແຈ້ງຢູ່ໃນມາດຕາ 9 ຂອງ ເຈົ້າ ກົດໝາຍວ່າດ້ວຍທະບຽນສານນີ້ເນາະ ເຊິ່ງໃນນັ້ນມັນກໍລວມມີການຢັ້ງຢືນສັນຍາ. ເຈົ້າ. ພິນັຍກຳ. ເຈົ້າ. ກຳມະສິດກ່ຽວກັບຊັບເດີມ, ສິນສົມສ້າງ ຫຼືວ່າຊັບຮ່ວມ. ເຈົ້າ. ເນາະ ເອກະສານສຳເນົາຖ່າຍເນາະ ເອກະສານສະບັບສຳເນົາຖ່າຍ ວ່າຊັ້ນຊະ. ເຈົ້າ. ແລະ ອັນທີຫ້ານີ້ແມ່ນເວົ້າເຖິງອັນນ່າ ຢັ້ງຢືນກ່ຽວກັບລາຍເຊັນ ຫຼືວ່າ ລາຍໂປ້ມືເນາະ ເຈົ້າ ຢັ້ງຢືນຮູບຖ່າຍທຽບກັບຕົວບຸກຄົນ ເວລາ ແລະ ສະຖານທີ່ຂອງການຢັ້ງຢືນ ແລະ ການຢັ້ງຢືນການແປພາສາ ເຈົ້າ ເນາະ ແລະ ນອກຈາກນັ້ນກໍມີເອກະສານກ່ຽວກັບມູນມໍລະດົກ ເຈົ້າ ແລະ ກະເອກະສານອື່ນໆນັ້ນເນາະ ອັນນັ້ນແມ່ນບັນດາເອກະສານເນາະ ເຈົ້າ ທີ່ຖືວ່າອົງການທະບຽນສານຂອງພວກເຮົາຈະໃຫ້ການບໍລິການພິຈາລະນາໃນການຢັ້ງຢືນ ເຈົ້າ ຕໍ່ເອກະສານດັ່ງກ່າວນັ້ນເນາະ. ຢູ່ໃນນີ້ຂ້າພະເຈົ້າກໍຢາກຍົກໃຫ້ເຫັນຕື່ມວ່າ ຄືຂ້າພະເຈົ້າໄດ້ຍົກໃຫ້ເຫັນວ່າ ໃນວຽກງານທະບຽນສານນີ້ ມັນແມ່ນການຢັ້ງຢືນຄວາມຖືກຕ້ອງຂອງສັນຍາ ແລະ ເອກະສານເນາະ ວ່າມັນ ເຈົ້າ ມີຄວາມເປັນຈິງ ແລະ ກະຖືກຕ້ອງຕາມກົດໝາຍຫັ້ນ. ສະນັ້ນ ຢູ່ໃນກົດໝາຍສະບັບປັບປຸງໃໝ່ນີ້ ມັນຈະມີຢູ່ສອງລັກສະນະ ເຈົ້າ ໝາຍວ່າອັນທີໜຶ່ງແມ່ນປະເພດເອກະສານທີ່ຕ້ອງນຳມາຢັ້ງຢືນ ເຈົ້າ ເນາະ ແລະ ອັນທີສອງແມ່ນປະເພດເອກະສານທີ່ແມ່ນຄວາມສະໝັກໃຈຂອງ ເຈົ້າ ຜູ້ຂໍຢັ້ງຢືນເອງເນາະ ຫຼືວ່າຜູ້ຂໍຢັ້ງຢືນນັ້ນ. ຊັ້ນຢູ່ໃນນີ້ກໍໄດ້ກຳນົດແຈ້ງຢູ່ໃນມາດຕາ 10 ຂອງກົດໝາຍວ່າດ້ວຍທະບຽນສານສະບັບປັບປຸງ ວ່າຊັ້ນຊະ. ເຈົ້າ. ຊັ້ນຍົກຕົວຢ່າງເນາະ ຕົວຢ່າງວ່າ ສັນຍາຊື້ຂາຍ ສັນຍາແລກປ່ຽນ ເຊົ່າຊື້ ມອບ ແລະ ໂອນ ກ່ຽວກັບພາຫະນະທີ່ມີການຂຶ້ນທະບຽນ ເຈົ້າ ອັນນີ້ຕ້ອງໄດ້ນຳມາຢັ້ງຢືນທະບຽນສານ ຫຼືວ່າສັນຍາຊື້ຂາຍ ແລກປ່ຽນ ເຊົ່າຊື້ ມອບ ໂອນບໍ ທີ່ກ່ຽວກັບອະສັງຫາລິມະຊັບ ເຈົ້າ ອັນນີ້ກໍຕ້ອງໄດ້ນຳມາຢັ້ງຢືນນຳອົງການທະບຽນສານ ຫຼືວ່າສັນຍາກູ້ຢືມເນາະ ທີ່ມີການຄ້ຳປະກັນດ້ວຍອະສັງຫາລິມະຊັບ ຫຼືພາຫະນະທີ່ມີການຂຶ້ນທະບຽນເນາະ ສັນຍາຫຸ້ນສ່ວນ ສັນຍາຊື້ຂາຍ ມອບໂອນ ຫຼືກິດຈະການທຸກປະເພດ ສັນຍາສຳປະທານ ເຈົ້າ ເນາະ ແລະ ສັນຍາອື່ນໆທີ່ກົດໝາຍກ່ຽວຂ້ອງໄດ້ກຳນົດ ວ່າຊະ ຖ້າວ່າເປັນຄືແນວນັ້ນແລ້ວ ປະເພດສັນຍາດັ່ງກ່າວນັ້ນຕ້ອງໄດ້ນຳມາຢັ້ງຢືນ. ເຈົ້າ. ນອກຈາກນີ້ ຍົກຕົວຢ່າງວ່າ ເຖິງວ່າກົດໝາຍບໍ່ໄດ້ກຳນົດເນາະ ແຕ່ຫາກແມ່ນຄວາມສະໝັກໃຈເອງ ອົງການທະບຽນສານກໍສາມາດພິຈາລະນາຢັ້ງຢືນໃຫ້ໄດ້ ເປັນຕົ້ນແມ່ນຍົກຕົວຢ່າງວ່າສັນຍາເຊົ່າ ເຈົ້າ ສັນຍາບໍລິການບໍເນາະ ສັນຍາແຮງງານ ແລະ ອື່ນໆເນາະ ທີ່ວ່າມັນຫາກແມ່ນຄວາມສະໝັກໃຈ ເຈົ້າ ຂອງຜູ້ມາໃຊ້ບໍລິການຫັ້ນ ທາງອົງການທະບຽນສານຂອງພວກເຮົາກໍສາມາດພິຈາລະນາຢັ້ງຢືນໃຫ້ໄດ້ເນາະ. ເຈົ້າ ນັ້ນກໍຄືແມ່ນບັນດາເອກະສານທີ່ວ່າເຮົາຈະຕ້ອງໄດ້ນຳເອົາມາຢັ້ງຢືນນຳອົງການທະບຽນສານເນາະ. ສະນັ້ນຢາກໃຫ້ທ່ານໄດ້ເວົ້າເຖິງຄຸນຄ່າຂອງການຢັ້ງຢືນທະບຽນສານນີ້ວ່າມັນມີຄຸນຄ່າຫຍັງແດ່ທ່ານ? ເຈົ້າ ສຳລັບເອກະສານທີ່ໄດ້ຮັບການຢັ້ງຢືນເນາະ ຈາກອົງການທະບຽນສານ ເວົ້າລວມແລ້ວແມ່ນສັນຍາ ຫຼື ເອກະສານຕ່າງໆຫັ້ນແຫຼະ. ເຈົ້າ. ໝາຍວ່າເມື່ອໄດ້ຮັບການຢັ້ງຢືນຈາກອົງການທະບຽນສານແລ້ວ ເອກະສານດັ່ງກ່າວນັ້ນຈະມີຄຸນຄ່າເປັນຫຼັກຖານທາງດ້ານກົດໝາຍ. ເຈົ້າ. ແລ້ວກໍເປັນເງື່ອນໄຂທີ່ສຳຄັນອັນໜຶ່ງໃນການດຳເນີນກິດຈະການໃດໜຶ່ງເນາະ ແລ້ວກໍທັງມີຜົນບັງຄັບໃຊ້ຕໍ່ກັບຄູ່ສັນຍາເອງ. ເຈົ້າ. ກໍຄືຜູ້ຂໍຢັ້ງຢືນ ຫຼື ຜູ້ທີ່ກ່ຽວຂ້ອງນັ້ນ. ຂ້າພະເຈົ້າຂໍຍົກຕົວຢ່າງເນາະ ໃນຄຸນຄ່າທີ່ວ່າມັນເປັນຫຼັກຖານ ແລະ ເປັນເງື່ອນໄຂໃນການປະຕິບັດກິດຈະການໃດໜຶ່ງນັ້ນ. ເຈົ້າ. ຍົກຕົວຢ່າງ ຢູ່ຂົງເຂດທະນາຄານເນາະ ຕົວຢ່າງທີ່ພວກເພິ່ນຈະປ່ອຍເງິນກູ້. ເຈົ້າ. ສະນັ້ນສັນຍາກູ້ຢືມ ຫຼື ຄ້ຳປະກັນນັ້ນ ຕ້ອງໄດ້ຮັບການຢັ້ງຢືນຈາກອົງການທະບຽນສານສາກ່ອນ. ເຈົ້າ. ເນາະ ເພິ່ນຈຶ່ງຄ່ອຍພິຈາລະນາໃນການປ່ອຍເງິນກູ້ຫັ້ນ. ເຈົ້າ. ເນາະ ອັນນັ້ນບັນຫາທີໜຶ່ງ ຫຼືວ່າຢູ່ໃນຂະແໜງອຸດສາຫະກຳການຄ້າເນາະ ກ່ອນທີ່ພວກເພິ່ນຈະພິຈາລະນາໃນການອອກໃບທະບຽນວິສາຫະກິດຈັ່ງຊີ້ ເພິ່ນກໍຕ້ອງໄດ້ເຫັນວ່າສັນຍາໃນການເປັນຫຸ້ນສ່ວນກັນບໍ່ຂອງບັນດາຂາຫຸ້ນ ໄດ້ຮັບການຢັ້ງຢືນຈາກອົງການທະບຽນສານ. ເຈົ້າ. ອັນນັ້ນກໍຢາກຍົກໃຫ້ເຫັນວ່າມັນເປັນເງື່ອນໄຂໜຶ່ງເນາະ ໃນການດຳເນີນກິດຈະການໃດໜຶ່ງນັ້ນ. ເຈົ້າ. ແລະ ນອກຈາກນີ້ເນາະ ນອກຈາກນີ້ແລ້ວ ສັນຍາກູ້ຢືມ ແລະ ສັນຍາຊື້ຂາຍນີ້ ເຈົ້າ. ເນາະ ຖືວ່າພາຍຫຼັງທີ່ໄດ້ຮັບການຢັ້ງຢືນຄວາມຖືກຕ້ອງຈາກອົງການທະບຽນສານແລ້ວ ຖ້າຫາກຄູ່ສັນຍາບໍ່ປະຕິບັດຕາມພັນທະທີ່ໄດ້ກຳນົດໄວ້ຢູ່ໃນສັນຍານັ້ນ ຝ່າຍທີ່ອັບປະໂຫຍດນັ້ນກໍມີສິດສະເໜີໃຫ້ສານປະຊາຊົນເພື່ອພິຈາລະນາຊີ້ຂາດເນາະ ອອກຄຳຊີ້ຂາດປະຕິບັດໄດ້ເລີຍເນາະ. ເຈົ້າ. ວ່າຊັ້ນຊະ ຖືວ່າຈະເປັນການຫຼຸດຜ່ອນຂັ້ນຕອນໃນການພິຈາລະນາ ເຈົ້າ. ໃນການແກ້ໄຂນັ້ນ. ເຈົ້າ. ເນາະ ອັນນັ້ນກໍແມ່ນບາງເນື້ອໃນສຳຄັນເນາະ ຂອງ ເອກະສານທີ່ໄດ້ຮັບການຢັ້ງຢືນ ມັນມີຄຸນຄ່າຄືແນວນັ້ນແຫຼະ. ເຈົ້າ, ກໍຖືວ່າມີຄຸນຄ່າຢ່າງຫຼວງຫຼາຍເລີຍເນາະ, ບໍ່ວ່າຈະເປັນທາງດ້ານ ໂດຍສະເພາະກໍແມ່ນເວົ້າເລື່ອງທາງດ້ານກົດໝາຍເນາະທ່ານເນາະ. ໂດຍ, ສະນັ້ນລະຢາກຂໍໃຫ້ທ່ານນີ້ຝາກເຖິງທ່ານຜູ້ຊົມທີ່ວ່າຕ້ອງການ ຢາກມາຢັ້ງຢືນນຳທະບຽນສານນີ້ເນາະ, ສາມາດຕິດຕໍ່ສອບຖາມລາຍລະອຽດໄດ້ຢູ່ບ່ອນໃດແດ່ທ່ານ? ເຈົ້າ. ສຳລັບອົງການທະບຽນສານຂອງພວກເຮົານີ້ ກໍມີທັງຢູ່ຂັ້ນສູນກາງ ແລະ ຂັ້ນທ້ອງຖິ່ນ. ເຈົ້າ. ວ່າຊັ້ນຊະ. ຢູ່ຂັ້ນສູນກາງນີ້ກໍແມ່ນກົມທະບຽນສານ ກະຊວງຍຸຕິທຳ. ເຈົ້າ. ຖ້າຫາກບັນດາທ່ານມີຄວາມສົນໃຈ ຫຼື ຢາກສອບຖາມກ່ຽວກັບວຽກງານທະບຽນສານນີ້ ກໍສາມາດເຂົ້າມາພົວພັນໂດຍກົງເນາະ ຢູ່ກົມທະບຽນສານ ຢູ່ບ້ານໂນນສະອາດ ເຈົ້າ ເມືອງໄຊທານີ ນະຄອນຫຼວງວຽງຈັນ ພວກເຮົານີ້ເນາະ. ເຈົ້າ. ຫຼືວ່າທ່ານສາມາດສອບຖາມໂດຍຜ່ານທາງເບີໂທລະສັບໄດ້ທີ່ 021841123 ເນາະ ຢູ່ກົມທະບຽນສານ. ເຈົ້າ. ນອກຈາກນັ້ນ ຢູ່ບັນດາແຂວງເນາະ ພວກເຮົາກໍມີຂະແໜງທະບຽນສານທີ່ປະຈຳຢູ່ພະແນກຍຸຕິທຳແຂວງ. ເຈົ້າ. ໃນຂອບເຂດທົ່ວປະເທດຂອງພວກເຮົານີ້. ເຈົ້າ. ແລະ ບັນດາເມືອງເນາະ ກໍຄືມີໜ່ວຍງານທະບຽນສານທີ່ປະຈຳຢູ່ຫ້ອງການຍຸຕິທຳເມືອງ ໃນຂອບເຂດທົ່ວປະເທດ. ເຊິ່ງປັດຈຸບັນນີ້ພວກເຮົາກໍສາມາດສ້າງໄດ້ 142 ໜ່ວຍງານແລ້ວໃນຂອບເຂດທົ່ວປະເທດນີ້. ເຈົ້າ. ໃນ 148 ຕົວເມືອງ. ເຈົ້າທ່ານ, ທັງໝົດນັ້ນກໍແມ່ນເວົ້າເຖິງປະຫວັດຄວາມເປັນມາ, ເຈົ້າ ລວມທັງຄວາມໝາຍຄວາມສຳຄັນ, ຄຸນຄ່າຂອງການຢັ້ງຢືນທະບຽນສານ ແລະ ນອກຈາກນັ້ນກໍຍັງເວົ້າເຖິງບັນດາເອກະສານທີ່ວ່າຈະຕ້ອງໄດ້ນຳເອົາມາຢັ້ງຢືນນຳອົງການທະບຽນສານເນາະທ່ານເນາະ. ເຈົ້າ. ທ່ານຜູ້ຊົມທີ່ຮັກແພງ, ຖ້າຫາກທ່ານໃດທີ່ວ່າກຳລັງຮັບຊົມລາຍການຂອງພວກເຮົາກັນຢູ່ໃນຕອນນີ້, ຫາກມີຄວາມສົນໃຈ ແລະ ເຫັນໄດ້ຄວາມສຳຄັນຂອງວຽກງານທະບຽນສານ, ຢາກນຳເອົາສັນຍາເນາະ, ບໍ່ວ່າຈະເປັນພິນັຍກຳບໍ ຫຼືວ່າເອກະສານອື່ນໆເນາະທ່ານເນາະ, ກໍສາມາດນຳເອົາເອກະສານນັ້ນມາຢັ້ງຢືນນຳອົງການທະບຽນສານ, ກໍຄືກົມທະບຽນສານ ກະຊວງຍຸຕິທຳໃນຂັ້ນສູນກາງເນາະທ່ານເນາະ. ເຈົ້າ. ແລະ ຂັ້ນແຂວງກໍຈະເປັນພະແນກຍຸຕິທຳແຂວງ ກໍຄືຂະແໜງທະບຽນສານ ແລະ ນອກຈາກນັ້ນກໍຍັງມີເມືອງເນາະທ່ານ ກໍຄືໜ່ວຍງານທະບຽນສານນັ້ນເອງ. ເຈົ້າ. ເຈົ້າ ແລະ ສຳລັບມື້ນີ້ກໍຕ້ອງຂໍຂອບໃຈກັບທ່ານ ບຸນທິດາ ພົມສະຫວັນ ຫົວໜ້າກົມທະບຽນສານ ກະຊວງຍຸຕິທຳ ທີ່ໄດ້ສະຫຼະເວລາອັນມີຄ່າມາຮ່ວມສົນທະນາກັບທາງລາຍການຂອງພວກເຮົາ. ເຈົ້າ. ຫວັງຢ່າງຍິ່ງວ່າໃນໂອກາດໜ້າທ່ານຈະເຂົ້າຮ່ວມສົນທະນາກັບທາງລາຍການຂອງພວກເຮົາອີກຕື່ມ. ເຈົ້າ. ເຈົ້າເນາະ ແລະ ເນື່ອງໃນໂອກາດທີ່ທ່ານເຂົ້າຮ່ວມສົນທະນາກັບທາງລາຍການຂອງພວກເຮົານີ້, ທາງລາຍການຂອງພວກເຮົາກໍຂໍອວຍພອນໄຊອັນປະເສີດມາຍັງທ່ານ, ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານອັນໃໝ່ໃຫຍ່ຫຼວງກວ່າເກົ່າ. ຂໍຂອບໃຈ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການສົນທະນາກ່ຽວກັບວຽກງານທະບຽນສານ ທີ່ທາງລາຍການໄດ້ນຳມາສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ສ່ວນໄລຍະໜ້ານັ້ນ, ທາງລາຍການກໍຈະນຳເອົາລະຄອນສັ້ນທີ່ມີຊື່ເລື່ອງວ່າ ໜີ້ຊີວິດ ມາສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ, ແຕ່ວ່າລາຍລະອຽດຕ່າງໆ ຮັບຊົມໄດ້ໃນໄລຍະໜ້າ, ແຕ່ວ່າຕອນນີ້ພັກກ່ອນ. ຂໍຕ້ອນຮັບທ່ານຜູ້ຊົມທຸກທ່ານເຂົ້າສູ່ໄລຍະທີສອງຂອງທາງລາຍການ. ສຳລັບໄລຍະນີ້ກໍຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ໜີ້ຊີວິດ, ເຊິ່ງວ່າລະຄອນເລື່ອງດັ່ງກ່າວນີ້ຈະມີເນື້ອໃນຄືແນວໃດ, ເຊີນບັນດາທ່ານຕິດຕາມຮັບຊົມໄດ້.ຫຍັບອອກໄປ ຫຍັບອອກໄປໄກ. ເຮັດແນວໃດ ເຮັດແນວໃດ? ມ້ຽນ ເຊັດ ເຊັດດີໆ ເຊັດມັນກ້ຽງ ເຊັດ ເຊັດມັນໄຂວ່ ເຊັດລົງໄປ. ໃຫ້ມັນສະອາດ ໃຫ້ມັນສະອາດ. ຢູ່ຫັ້ນອີກ ຢູ່ຫັ້ນ ໃຫ້ມັນຫຼອດ. ອັນນີ້ເຄື່ອງຊັກ ຊັກ ຊັກ ຊັກໃຫ້ມັນສະອາດ. ຫຼິ້ນສອຍຢູ່ຫັ້ນແຫຼະ.ເປັນຫຍັງຊີວິດຂອງເຮົາຄືເປັນແບບນີ້? ພໍ່ຄືບໍ່ຮັກເຮົາເລີຍ? ມັນກາຍກຳນົດມາຫຼາຍແລ້ວນະນີ້. ເຈົ້າຄືຊິບໍ່ມີປັນຍາຫາເງິນມາໃຊ້ແທນຂ້ອຍດອກ. ເອົາແນວນີ້ ຍົກລູກສາວເຈົ້າໃຫ້ຂ້ອຍຊະ ເພື່ອໃຊ້ແທນໜີ້ສິນ. ນອກຈາກນີ້ ຂ້ອຍຈະເອົາເງິນໃຫ້ເຈົ້າອີກຈຳນວນໜຶ່ງ ຖືວ່າຊື້ຂາດຕົວເລີຍ. ຕົກລົງບໍ່? ເຈົ້າ ຕົກລົງ. ແມ່ມັນເອີຍ ເຈົ້າມານີ້ດູ ໄປບອກອີ່ນ້ອຍເກັບເຄື່ອງໃຫ້ໄປເຮັດວຽກນຳເພິ່ນ. ໄປດຽວນີ້. ຕ້ອງມີຫ້ອງນີ້ແຫຼະ. ມຶງມານັ່ງເຮັດຫຍັງຢູ່ນີ້? ມຶງຮູ້ບໍ່ເວລາເປັນເງິນເປັນຄຳ? ອອກໄປເຮັດວຽກຢູ່ນອກດຽວນີ້. ຮູ້ບໍ່ວ່າວຽກຢູ່ນອກມັນຫຼາຍສ່ຳໃດ? ມານັ່ງໄຫ້ຫຍັງຢູ່ນີ້ນະ? ໄປ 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 ໄປດຽວນີ້. ເລື່ອງລາວທີ່ເກີດຂຶ້ນກັບຂ້ອຍນີ້ ຂ້ອຍບໍ່ຮູ້ວ່າຈະເຮັດແນວໃດດີ ເຖິງຈະອອກຈາກຂຸມນະຮົກນີ້ໄດ້. ຂ້ອຍກໍແມ່ນຄົນຜູ້ໜຶ່ງ ເປັນຫຍັງຄືຊື້ຂາຍກັນປານກັບວ່າແມ່ນຜັກແມ່ນປາ? ພໍ່ມັນເອີຍ ແມ່ຊິອອກໄປນອກຫັ້ນ ຢູ່ເຮືອນດີໆເດີ ຢ່າສູ່ເຮັດໂລເລ ແຕ່ທີ່ສຳຄັນນະ ຢ່າເຮັດຫົວງູເດັດຂາດ ບໍ່ຊັ້ນລະເຈົ້າຕາຍ. ໂດຍ ໂດຍ ເມຍສຸດທີ່ຮັກເອີຍ. ຮູ້ຕິວ່າເມຍເປັນຄົນແນວໃດ? ເຈົ້າ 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 ຮູ້ແລ້ວ. ໂດຍ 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 ໄປ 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 ມັນຊິຊ້າເວລາເຈົ້າແລ້ວນີ້ນະ. ໂອເຄ ໂດຍ ໂດຍ ໄປ ໄປ ຜົວໄຂປະຕູໃຫ້ນີ້. ຢ່າລືມເດີ. ເຈົ້າ ເຈົ້າ ເຈົ້າ. ຂ້ອຍທໍ້ໃຈຈົນເກືອບຄິດຈະຂ້າຕົວຕາຍ, ແຕ່ຟ້າກໍຍັງເຫັນໃຈຂ້ອຍ. ອີນ້ອຍ ມຶງຢູ່ເຮືອນດີໆເດີ ມຶງຢ່າຄິດລັກໜີເດ້. ກູຊິອອກໄປຊື້ເຄື່ອງນີ້ບຶດດຽວ ກູກັບມາ ກູບໍ່ເຫັນມຶງລະມຶງຕາຍ. ຍັງອີນາງ? ນ້ອງໜີຈາກເຮືອນນາຍຈ້າງມາ. ເກີດຫຍັງຂຶ້ນ? ເຂົາເຈົ້າ ນ້ອງໄປຂັງໄວ້ ຢູ່ໃສ? ຢູ່ໃສ? ໄກຈາກນີ້ບໍ່? ຂ້ອຍຄິດຮອດພໍ່ກັບແມ່ເຫຼືອເກີນ, ແຕ່ຂ້ອຍຄົງບໍ່ສາມາດກັບໄປຫາເພິ່ນໄດ້ໃນຕອນນີ້, ເພາະຕາບໃດທີ່ບາດແຜໃນຫົວໃຈຂອງຂ້ອຍມັນຍັງບໍ່ຈາງຫາຍ, ທຸກໆຢ່າງທີ່ເກີດຂຶ້ນກັບຂ້ອຍ, ຂ້ອຍຈະຄິດເສຍວ່າມັນຄືໜີ້ຊີວິດທີ່ຂ້ອຍໄດ້ຊົດໃຊ້ໄປແລ້ວ. ອີງຕາມປະມວນກົດໝາຍອາຍາແຫ່ງ ສປປ ລາວ ມາດຕາ 213 ການຂາຍຄົນ ໄດ້ລະບຸໄວ້ວ່າ ບຸກຄົນໃດຫາກໄດ້ຂາຍຄົນ ຈະຖືກລົງໂທດຕັດອິດສະຫຼະພາບແຕ່ 5 ປີ ຫາ 10 ປີ ແລະ ຈະຖືກປັບໃໝແຕ່ 30 ລ້ານກີບ ຫາ 70 ລ້ານກີບ. ໃນກໍລະນີທີ່ມີການຂາຍແຕ່ສອງຄົນຂຶ້ນໄປ ຈະຖືກລົງໂທດຕັດອິດສະຫຼະພາບແຕ່ 10 ປີ ຫາ 20 ປີ ແລະ ຈະຖືກປັບໃໝແຕ່ 50 ລ້ານກີບ ຫາ 100 ລ້ານກີບ. ຜູ້ຊື້ກໍຈະຖືກລົງໂທດໃນສະຖານດຽວກັນ. ຄວາມພະຍາຍາມກໍ່ການກະທຳຜິດກໍຈະຖືກລົງໂທດ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນການນຳສະເໜີການສົນທະນາກ່ຽວກັບວຽກງານທະບຽນສານ ແລະ ລະຄອນສັ້ນທີ່ມີຊື່ເລື່ອງວ່າ ໜີ້ຊີວິດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມປະຈຳອາທິດນີ້ ແລະ ຫວັງວ່າລະຄອນເລື່ອງດັ່ງກ່າວນີ້ຈະເປັນບົດຮຽນ ແລະ ເປັນຄະຕິເຕືອນໃຈໃຫ້ແກ່ທ່ານຜູ້ຊົມໄດ້ຫຼາຍພໍສົມຄວນ. ແລະ ມາຮອດຕອນນີ້ກໍເປັນໄລຍະສຸດທ້າຍຂອງທາງລາຍການ. ຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານສາມາດຮັບຊົມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ຜູ້ດຳເນີນລາຍການ ສີປະໄພ ເພັດປະທຸມມາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ ແລ້ວພົບກັນໃໝ່. ສະບາຍດີ.